ຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ມີຄວາມຄືບໜ້າແລ້ວ 80 ສ່ວນຮ້ອຍ. ທ່ານ ວິລະໄຊ ໄຊຫຼວງສີ ວິຊາການບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ຫຼື EDL ທີ່ສັງກັດພະແນກກໍ່ສ້າງໂຄງການເຊື່ອມຕໍ່ສາຍສົ່ງໄຟຟ້າລາວ-ຈີນ ຮັບຜິດຊອບປະສານງານໂຄງການຢູ່ສອງແຂວງພາກເໜືອ ອຸດົມໄຊ ແລະ ຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວໃນເມື່ອບໍ່ດົນມານີ້ວ່າ ໂຄງການສາຍສົ່ງ 500 ກິໂລໂວນ ລະຫວ່າງລາວ-ຈີນ ແມ່ນໂຄງການຍຸດທະສາດອັນສຳຄັນອີກໂຄງການໜຶ່ງ ພາຍຫຼັງໂຄງການ EDL-T ເຊິ່ງເປັນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ແຜນແມ່ບົດວ່າດ້ວຍການສ້າງຮ່ວມຊະຕາກຳລາວ-ຈີນ ສະບັບປີ 2024 ຫາ 2028. ໂຄງການນີ້ໄດ້ຖືກລວມເຂົ້າໃນບົດບັນທຶກຄວາມເຂົ້າໃຈກ່ຽວກັບການສ້າງສາຍພົວພັນຍຸດທະສາດລາວ-ຈີນ ທີ່ໄດ້ລົງນາມພາຍໃຕ້ການເປັນສັກຂີພະຍານຂອງການນຳຂັ້ນສູງສອງພັກ ສອງລັດລາວ-ຈີນ ແລະ ໄດ້ຂຽນເຂົ້າໃນແຜນແມ່ບົດວ່າດ້ວຍການສ້າງຮ່ວມຊະຕາກຳລາວ-ຈີນສອງເທື່ອ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ທາງພາກລາວນີ້ ທີ່ແຂວງອຸດົມໄຊ ໄດ້ເລີ່ມການກໍ່ສ້າງຢ່າງເປັນທາງການໃນເດືອນກຸມພາ ປີ 2025 ນີ້. ມາຮອດປັດຈຸບັນ, ໂຄງການມີຄວາມຄືບໜ້າແລ້ວ 80 ສ່ວນຮ້ອຍ, ຄາດວ່າຈະສຳເລັດພາຍໃນເດືອນເມສາ ປີ 2026 ທີ່ຈະມາເຖິງນີ້. ໂຄງການນີ້ໄດ້ສ້າງວຽກງານທຳໃຫ້ປະຊາຊົນທ້ອງຖິ່ນຈຳນວນຫຼາຍ ແຕ່ລະໜ້າວຽກ, ນັບແຕ່ຈັດຕັ້ງປະຕິບັດໂຄງການ ເປັນຕົ້ນແມ່ນພະນັກງານຂັບລົດ ແລ້ວກະຜູ້ຮັບໃຊ້ ເອີ້ນວ່າເປັນແມ່ເຮືອນ ແລ້ວກະມີຜູ້ທີ່ສາມາດສື່ສານພາສາຈີນໄດ້. ພາຍໃຕ້ການຊີ້ນຳຂອງພາກລັດໃນໄລຍະຜ່ານມາ, ທາງໂຄງການໄດ້ປະກອບສ່ວນຊຸກຍູ້ວຽກງານສັງຄົມດ້ານຕ່າງໆຢ່າງຕັ້ງໜ້າ ແລະ ເມື່ອບໍ່ດົນມານີ້ ກໍໄດ້ສ້າງໂຮງຮຽນປະຖົມບ້ານນາໝໍ້ໃຕ້ ທີ່ເມືອງນາໝໍ້ ໃນມູນຄ່າເກືອບ 200,000 ໂດລາ, ພ້ອມດ້ວຍອຸປະກອນການສຶກສາຈຳນວນໜຶ່ງ ແລະ ໄດ້ມີພິທີມອບຮັບໂຮງຮຽນໃນວັນທີ 19 ທັນວານີ້ ເພື່ອໃຫ້ເດັກນ້ອຍພາຍໃນເມືອງນາໝໍ້ ໄດ້ມີສະຖານທີ່ທີ່ໄດ້ມາດຕະຖານນຳໃຊ້ເຂົ້າໃນການຮ່ຳຮຽນ ແລະ ເຮັດໃຫ້ພວກເຂົາເຈົ້ານັ້ນມີການສຶກສາທີ່ດີຂຶ້ນ. ແລະ ທ່ານກ່າວຕື່ມວ່າ ມາຮອດປັດຈຸບັນນີ້ ສາມາດບັນລຸການເຊື່ອມຕໍ່ກັນຂອງສາຍສົ່ງໄຟຟ້າຈີນລາວ ຊ່ວຍລະບາຍໄຟຟ້າສ່ວນເກີນຢູ່ພາກເໜືອຂອງລາວ ແລະ ກໍພ້ອມທັງເສີມຂະຫຍາຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານພະລັງງານໄຟຟ້າລະຫວ່າງລາວກັບຈີນ, ປັບປຸງຄວາມໝັ້ນຄົງ ແລະ ສະຖຽນລະພາບຂອງສາຍສົ່ງໄຟຟ້າລາວ, ຊຸກຍູ້ການພັດທະນາພະລັງງານໄຟຟ້າພາກເໜືອຂອງລາວ, ພ້ອມທັງອຳນວຍຄວາມສະດວກ, ສົ່ງເສີມການພົວພັນຄູ່ມືຍຸດທະສາດດ້ານໄຟຟ້າລະຫວ່າງລາວ ແລະ ຈີນ, ມີຄວາມໝາຍຍຸດທະສາດອັນສຳຄັນຕໍ່ການຮ່ວມມືດ້ານພະລັງງານຂອງທັງສອງປະເທດ.